ມື້ນີ້ບ່າວອຳຊິພາໄປທ່ຽວໝູ່ບ້ານໃນຊົນນະບົດອີກບ້ານໜຶ່ງເນາະທຸກຄົນ, ນັ້ນກໍຄືບ້ານວັງຊຸງໃນເດ້ທຸກຄົນ, ເຊິ່ງເປັນບ້ານທີ່ເກົ່າແກ່ເລີຍກໍວ່າໄດ້ເດ້ພີ່ນ້ອງເອີຍ. ເປັນບ້ານທີ່ເຄີຍແບບວ່າຍິ່ງໃຫຍ່ເມື່ອກ່ອນເນາະທຸກຄົນເນາະ, ມີໂຮງຫອກໂຮງຮຽນທີ່ແບບວ່າມີຕັ້ງແຕ່ ມ.ຕົ້ນ ມີຕັ້ງແຕ່ປະຖົມຈົນຮອດ ມ.ປາຍພຸ້ນແຫຼະ, ແຕ່ວ່າຕອນນີ້ຫັ້ນບໍ່ມີແລ້ວເນາະທຸກຄົນເນາະ, ກໍຄືມັນລຶບຫາຍ ກໍບໍ່ຮູ້ວ່າເປັນຍ້ອນສາເຫດຫຍັງເນາະທຸກຄົນ. ດຽວບ່າວອຳຊິຖ່າຍເປັນຄລິບຍາວໆໃຫ້ເບິ່ງເລີຍເດີທຸກຄົນເດີ, ຕັ້ງແຕ່ທາງເຂົ້າຈົນໄປຮອດທາງໃນພຸ້ນເລີຍແຫຼະທຸກຄົນເດີ. ຖະໜົນທີ່ເຂົ້າບ້ານກໍຍັງເປັນຖະໜົນດິນແດງໃນນີ້ແຫຼະ, ເຊິ່ງສະໄໝເຂົ້າໂຮງຮຽນ ປ.1 ປ.2 ແຕ່ກ່ອນບ່າວອຳກໍນີ້ແຫຼະທຸກຄົນເດີ. ຂີ່ລົດ ຫຼືວ່າຍ່າງນະທຸກຄົນ, ບໍ່ແມ່ນຂີ່ລົດດອກ, ຍ່າງເຂົ້າມາເສັ້ນທາງໂຕນີ້ແຫຼະ. ເມື່ອກ່ອນມັນຈະມີໂຮງຮຽນທີ່ວ່າມັນຕັ້ງຢູ່ກັບບ້ານໃນນີ້ແຫຼະທຸກຄົນເອີຍ. ແຕ່ວ່າທາງຜ່ານເສັ້ນນີ້ເຂົ້າໄປທຸກຄົນ ມັນກໍຊິເປັນຜີປ່າຊ້າເດີພີ່ນ້ອງ. ຄ່ອນຂ້າງທີ່ຊິມີລົດໜ້ອຍທີ່ສຸດເລີຍໃນທາງເຂົ້າໄປບ້ານນີ້ນະ, ເພາະວ່າເຂົ້າໄປກໍມີລົດຜ່ານແຄ່ຄັນດຽວເນາະ, ກໍລົດພໍ່ແມ່ປະຊາຊົນຢູ່ແຖວໆບ້ານນີ້ແຫຼະພີ່ນ້ອງ, ເພິ່ນໃຊ້ສັນຈອນອອກມາຫາສູ່ທາງໃຫຍ່ເສັ້ນນອກ. ມາຮອດມຸມນີ້ກໍໃກ້ຊິເຂົ້າບ້ານແລ້ວເດ້ທຸກຄົນ, ກໍຊິເຫັນວ່າມີຕົ້ນພ້າວ ຕົ້ນໄມ້ໄຜ່ອີ່ຫຍັງເນາະທຸກຄົນ. ບ້ານເກົ່າບ້ານແກ່ກໍຊິມີແນວນີ້ແຫຼະທຸກຄົນ ແຖວເຂດຊົນນະບົດລາວນະ. ຢ່າງບ້ານນີ້ແມ່ນຢູ່ຕິດກັບຝັ່ງເຊເລີຍເດີ. ຕອນນີ້ກໍໜ້າຈະເຫຼືອບໍ່ຫຼາຍຫຼັງແລ້ວພີ່ນ້ອງເອີຍ, ໜ້າຈະເຫຼືອປະມານຢູ່ 30 ຫຼັງຄາບໍ່ ຫຼື 20 ກວ່າຫຼັງຄາເຮືອນນີ້ແຫຼະ ປະມານນີ້ແຫຼະ ຖ້າຈຳບໍ່ຜິດເດ້. ນີ້ແຫຼະເນາະທຸກຄົນ ກໍຊິເຫັນຜູ້ຄົນຫາບ ໜ້າຈະຫາບນ້ຳໄປຫົດຜັກຫົດສວນຂອງເຂົາເຈົ້າ, ໜ້າຈະຫາບນ້ຳຂຶ້ນມາຕັ້ງແຕ່ຝັ່ງເຊ. ບັນຍາກາດກໍຊິໄດ້ຍິນແຕ່ສຽງເຄາະງົວເຄາະຄວາຍ ສຽງໄກ່ຂັນ ສຽງນົກຮ້ອງ ປະມານນີ້ແຫຼະ. ມີຕົ້ນພ້າວເນາະທຸກຄົນເນາະ ບວກກັບກ້ອນເມກສີຟ້າແນວນີ້ ປາໂທ້ ງາມແຮງອີ່ຫຼີພີ່ນ້ອງເອີຍ. ໃນເມື່ອເຮົາອອກໄປຈາກຕ່າງແດນ ແລ້ວເຮົາກັບເຂົ້າມາເບິ່ງອີກເທື່ອ ມັນຊິຮູ້ສຶກວ່າມັນສວຍງາມສະເໝີພີ່ນ້ອງ. ໝູ່ບ້ານມັນກໍຄ່ອນຂ້າງທີ່ຊິງຽບແດ່ຈັກໜ້ອຍໜຶ່ງເນາະທຸກຄົນເນາະ, ຜູ້ຄົນກໍໜ້ອຍ ເພາະວ່າໄວລຸ້ນແດ່ໜ້ອຍໜຶ່ງ 18 19 ປີ ກໍຕ້ອງຂ້າມໄປຫາເຮັດວຽກຢູ່ຝັ່ງໄທ ຫຼືບໍ່ກໍຂຶ້ນໄປຫາເຮັດວຽກແຖວໆພຸ້ນແຫຼະ ວຽງຈັນບໍ່ ຫຼືບໍ່ກໍໄປຫາເຮັດວຽກຕ່າງແຂວງ ຫຼືຫຼັກໆເລີຍກໍໜ້າຈະເຂົ້າໄປຫາເຮັດວຽກແຖວໆເມືອງໃຫຍ່ພຸ້ນແຫຼະ. ບ້ານນີ້ກໍເປັນໝູ່ບ້ານທີ່ເກົ່າແກ່ທີ່ສຸດເລີຍແຫຼະທຸກຄົນເອີຍ. ມາແຕ່ໃສໂຕນີ້ຮະ? ສອງໂຕນີ້ ສອງໂຕ ສາມໂຕນີ້ມາແຕ່ໃສນີ້? ມາຂຶ້ນລົດເຮົາ. ຂ້ອຍເຊື່ອວ່າພາບທີ່ມີຕົ້ນພ້າວສູງໆແນວນີ້ເນາະທຸກຄົນເນາະ ມັນຫາເບິ່ງຍາກແຫຼະໄດ໋ ບ່າວອຳຄິດວ່າໄດ໋. ແມ່ນກະເຕັກຖ້າຢູ່ໃນເມືອງໃຫຍ່ແນ່ນອນໜຶ່ງກະຊິບໍ່ມີເລີຍແຫຼະ ເພາະວ່າເພິ່ນບໍ່ໃຫ້ມີຕົ້ນໄມ້ສູງໆແນວນີ້ດອກ. ແລະທີ່ສຳຄັນພີ່ນ້ອງ ບ້ານນີ້ແມ່ນຕິດເຊເລີຍເດີ. ເຊນີ້ກໍເປັນເສັ້ນເລືອດໃຫຍ່ເນາະທຸກຄົນເນາະ ທີ່ໃຊ້ໄວ້ຫາຢູ່ຫາກິນ. ບ່າວອຳກໍເຄີຍລົງໄປຫາກິນຢູ່ແຖວໆເຊແຫ່ງນີ້ແຫຼະ ງົມຫອຍ ຕຶກແຫ ໃສ່ມອງ ອີ່ຫຍັງຕ່າງໆ. ສ່ວນງົວຄວາຍແຖວເຂດຊົນນະບົດກໍຊິປ່ອຍແນວນີ້ເລີຍນະທຸກຄົນ. ໃນລະດູນີ້ແມ່ນລະດູປ່ອຍງົວປ່ອຍຄວາຍ ເພາະວ່າມັນເປັນລະດູແລ້ງເລີຍເດ້ ບໍ່ມີຜູ້ໃດເຮັດໄຮ່ເຮັດນາເລີຍເດ້. ອັນນີ້ກໍເປັນຕົ້ນບັກຫຸ່ງເນາະ ທີ່ວ່າເພິ່ນປູກໄວ້ ຫຼັກໆເລີຍພີ່ນ້ອງເອີຍ. ເຂົ້າມານີ້ເຫັນມາຫຼາຍສວນແລ້ວເດ້ ເຂົ້າມານະ ເພິ່ນກໍຍັງປູກຢາຄືເກົ່າພີ່ນ້ອງເອີຍ ປູກຢາເສັ້ນໄວ້ສູບ. ນີ້ແຫຼະ ຝັ່ງນັ້ນກໍມີ ຝັ່ງນັ້ນກໍມີສວນ ທີ່ເຫັນນັ້ນກໍຄືສວນຢາສູບ. ເບິ່ງຕົ້ນໄມ້ໃບຫຍ້າທຸກຄົນເອີຍ ຕົ້ນ ໂອ້ ໜ້າເສຍດາຍຕົ້ນໝາກມ່ວງຕົ້ນນີ້ເນາະ ທີ່ເຂົາເຈົ້າຕັດນີ້ ເພິ່ງຕັດບໍ່ກີ່ວັນນີ້ເອງເດ້ນີ້ ເປັນຕາເສຍດາຍແຮງເລີຍເນາະ. ເມື່ອກ່ອນມັນຕົ້ນມ່ວງມັນຫຼາຍນີ້ ມີແຕ່ຕົ້ນໃຫຍ່ໆ ງາມຂະໜາດເລີຍ. ເປັນພາບບັນຍາກາດບ້ານເກົ່າບ້ານແກ່ເນາະທຸກຄົນ. ບ້ານນີ້ຕົ້ນໄມ້ໃບຫຍ້າກໍຍັງຊິເຫຼືອຄົງຄ້າງໄວ້ເຫຼືອຫຼາຍຢູ່ເດ້ທຸກຄົນເອີຍ. ຖ້າແປວ່າໄຟຟ້າບໍ່ເຂົ້າບ້ານກໍໜ້າຈະຍັງຫຼາຍກວ່ານີ້ເນາະທຸກຄົນເນາະ ຕົ້ນໄມ້ທີ່ວ່າໃຫຍ່ໆ. ຄັນວ່າເປັນແບບວ່າເພິ່ນອະນຸລັກໄວ້ນີ້ ບ້ານນີ້ຊິເປັນບ້ານທີ່ສວຍງາມທີ່ສຸດເລີຍແຫຼະພີ່ນ້ອງເອີຍ. ເນື່ອງຈາກວ່າໄຟຟ້າເຂົ້າບ້ານແລ້ວກໍຈຳເປັນຕ້ອງຕັດຖິ້ມເນາະ ເພາະວ່າຢ້ານມັນລົ້ມທັບສາຍໄຟອີ່ຫຍັງປະມານນີ້ແຫຼະ. ນີ້ກໍເປັນພາບຄ່າວໆເນາະທຸກຄົນເນາະ ຈາກໝູ່ບ້ານແຫ່ງນີ້ກໍຄືບ້ານວັງຊຸງໃນ ເມືອງຊົນນະບູລີ ແຂວງສະຫວັນນະເຂດ ຫຼືຢູ່ໃນນາມວ່າບ້ານອຳພະວັງຫັ້ນແຫຼະທຸກຄົນ. ມັນເປັນບ້ານໂຮມບ້ານຫັ້ນນະ.